ໃນວັນທີ 13 ມີນາ 2026 ນີ້, ກະຊວງປ້ອງກັນຄວາມສະຫງົບໄດ້ສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໂດຍການເປັນປະທານຂອງພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະປະຈຳພັກ, ຄະນະພັກກະຊວງ, ຄະນະພັກກົມໃຫຍ່, ຫ້ອງວ່າການກົມ, ກອງບັນຊາການ, ວິທະຍາຄານ ພ້ອມດ້ວຍເລຂາບັນດາຮາກຖານພັກອ້ອມຂ້າງກະຊວງເຂົ້າຮ່ວມ. ພົນຈັດຕະວາ ຊາຍຄອງ ເພັດສະວົງ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ສະຫຼຸບຕີລາຄາຄືນຜົນງານການເຄື່ອນໄຫວກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນໜຶ່ງປີຜ່ານມາ. ຄະນະພັກ, ຄະນະນຳກະຊວງ, ຄະນະພັກ, ຄະນະບັນຊາແຕ່ລະຂັ້ນ ໄດ້ຖືສຳຄັນ ແລະ ເປັນຄວາມຮັບຜິດຊອບໂດຍກົງຕໍ່ການດຳເນີນການຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ໂດຍໄດ້ນຳພາການດຳເນີນຊີວິດການເມືອງ, ຕີລາຄາແບ່ງປະເພດສະມາຊິກພັກ, ໜ່ວຍພັກປະຈຳປີ 2025 ຕິດພັນກັບການຈັດຕັ້ງຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ເຂົ້າສູ່ໜ້າວຽກງານຕົວຈິງຂອງແຕ່ລະກົມກອງ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ການຕີລາຄາແບ່ງປະເພດສະມາຊິກພັກ ແລະ ຕີລາຄາການຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ໃນນີ້ຕີລາຄາແບ່ງປະເພດຂອງສະມາຊິກພັກທັງໝົດມີ 10,627 ສະຫາຍ, ຍິງ 2,572 ສະຫາຍ, ໄດ້ແບ່ງປະເພດ 8,778 ສະຫາຍ ແລະ ບໍ່ໄດ້ແບ່ງປະເພດ 1,849 ສະຫາຍ. ໃນນີ້ສາມາດຄັດເລືອກໄດ້ປະເພດສະມາຊິກພັກແຂງ 8,416 ສະຫາຍ, ຍິງ 2,071 ສະຫາຍ, ສະມາຊິກພັກກາງ 326 ສະຫາຍ, ຍິງ 48 ສະຫາຍ, ສະມາຊິກພັກອ່ອນ 35 ສະຫາຍ. ແລະ ໃນປີ 2025 ທົ່ວອົງຄະນະພັກກະຊວງປ້ອງກັນຄວາມສະຫງົບມີ 14 ອົງຄະນະພັກ, ສາມຄະນະພັກຮາກຖານ, ມີໜ່ວຍພັກລວມທັງໝົດ 358 ໜ່ວຍ. ໃນນັ້ນໜ່ວຍພັກຮາກຖານ 186 ໜ່ວຍ, ໜ່ວຍພັກຂຶ້ນກັບຄະນະພັກຮາກຖານ 172 ໜ່ວຍ, ໄດ້ແບ່ງປະເພດ 341 ໜ່ວຍ, ບໍ່ໄດ້ແບ່ງປະເພດ 17 ໜ່ວຍ ສ້າງໃໝ່ ແລະ ຜ່ານການຕີລາຄາແບ່ງປະເພດໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ມີ 253 ໜ່ວຍ, ທຽບໃສ່ປີ 2024 ເພີ່ມຂຶ້ນ 36 ໜ່ວຍ ແລະ ໜ່ວຍພັກກາງມີ 88 ໜ່ວຍ. ໃນນັ້ນໜ່ວຍພັກທີ່ໄດ້ນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສູງສຸດ 7 ປີຕິດຕໍ່ກັນມີ 57 ໜ່ວຍ, 6 ປີຕິດຕໍ່ກັນມີ 11 ໜ່ວຍ, 5 ປີຕິດຕໍ່ກັນມີ 16 ໜ່ວຍ, 4 ປີຕິດຕໍ່ກັນມີ 26 ໜ່ວຍ, 3 ປີຕິດຕໍ່ກັນມີ 20 ໜ່ວຍ, 2 ປີຕິດຕໍ່ກັນມີ 42 ໜ່ວຍ ແລະ ສະເໜີຮັບຮອງໃໝ່ມີ 81 ໜ່ວຍ. ໂອກາດນີ້ ຕາງໜ້າ 17 ກົມກອງອ້ອມຂ້າງກະຊວງຍັງໄດ້ຈັບມືແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີຕໍ່ໜ້າ.